ແຂວງຜົ້ງສາລີກະກຽມຝຶກຊ້ອມຂວັນກຳລັງ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ເພື່ອເປັນການກະກຽມໃຫ້ແກ່ວັນບຸນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະກໍແມ່ນສາມວັນປະຫວັດສາດໃນປີ 2025 ນີ້ ໃຫ້ເຕັມໄປດ້ວຍບັນຍາກາດອັນຄຶກຄື້ນ ແລະ ມີຜົນສຳເລັດນັ້ນ. ຕອນເຊົ້າວັນທີ 20 ມີນາ 2025 ນີ້, ທາງອະນຸກຳມະການຂະບວນການແຂ່ງຂັນຍ້ອງຍໍ ໄດ້ກະກຽມຝຶກຊ້ອມຂວັນກຳລັງ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຄືແຕ່ວັນທີ 22 ມີນາ 1955 ຫາ 22 ມີນາ 2025 ໂດຍການເຂົ້າຮ່ວມ ແລະ ຊີ້ນຳນຳພາຂອງທ່ານ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທັງເປັນຫົວໜ້າອະນຸກຳມະການຂະບວນການແຂ່ງຂັນຍ້ອງຍໍ, ມີບັນດາທ່ານຄະນະຮັບຜິດຊອບພາຍໃນອະນຸກຳມະການດັ່ງກ່າວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຝຶກຊ້ອມຂວັນກຳລັງໃນຄັ້ງນີ້ ກໍເພື່ອກະກຽມຄວາມພ້ອມຂອງຂວັນກຳລັງຕ່າງໆ ໃຫ້ມີຄວາມເປັນລະບຽບຮຽບຮ້ອຍ ດ້ວຍການຈັດຮູບແຖວໃຫ້ຊື່, ຮັບປະກັນໃຫ້ມີຄວາມຈົບງາມ ແລະ ປອດໄພ 100 ສ່ວນຮ້ອຍ. ຂວັນກຳລັງທີ່ມາຝຶກຊ້ອມໃນຄັ້ງນີ້ ແມ່ນມາຈາກບັນດາພະແນກການອ້ອມຂ້າງແຂວງ, ສອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ອ້ອມຂ້າງເມືອງບຸນເໜືອ, ພໍ່ແມ່ປະຊາຊົນບັນດາເຜົ່າພາຍໃນເທດສະບານເມືອງບຸນເໜືອ, ເຊິ່ງການຝຶກຊ້ອມແມ່ນໄດ້ແບ່ງອອກເປັນ 18 ຂວັນກຳລັງ. ໃນນີ້ຂວັນກຳລັງໜຶ່ງປະກອບດ້ວຍບຸກຄະລາກອນ 100 ຫາ 150 ສະຫາຍ. ທ່ານພັນເອກ ບຸນດຽນ ແສນບົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ທັງເປັນຄະນະຮັບຜິດຊອບຂວັນກຳລັງ ໃຫ້ຮູ້ຕື່ມອີກວ່າ. ຂ້າພະເຈົ້າ ພັນເອກ ບຸນລຽນ ແສນວົງ ຮອງກອງບັນຊາການ ປກສ ແຂວງຜົ້ງສາລີ, ຄະນະຮັບຜິດຊອບກະກຽມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຂໍມີບາງຄຳເຫັນກ່ຽວກັບການນຳພາກຳລັງກອງບັນຊາການທະຫານແຂວງ, ກອງບັນຊາການຕຳຫຼວດແຂວງ ແລະ ບັນດາຂວັນກຳລັງຈາກພະແນກການອ້ອມຂ້າງແຂວງ, ເມືອງບຸນເໜືອ ແລະ ຊາວບ້ານເທດສະບານເມືອງບຸນເໜືອ ເຂົ້າມາຝຶກຊ້ອມຂວັນກຳລັງ ເພື່ອຮັບໃຊ້ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນມື້ນີ້, ເຊິ່ງພວກເຮົາໄດ້ກະກຽມເລີ່ມຈາກການຝຶກຊ້ອມຈັດຮູບແຖວຂວັນກຳລັງ ລວມທັງໝົດມີ 18 ຂວັນກຳລັງ. ໃນນັ້ນໄດ້ມີຂວັນກຳລັງຂອງສອງກຳລັງນີ້ສີ່ຂວັນ, ນອກຈາກນັ້ນກໍມີຂວັນກຳລັງຂອງພະນັກງານລັດຖະກອນອ້ອມຂ້າງເມືອງບຸນເໜືອ, ພະນັກງານລັດຖະກອນອ້ອມຂ້າງແຂວງ ແລະ ປະຊາຊົນບັນດາເຜົ່າເຂົ້າຮ່ວມ. ຢູ່ໃນການກະກຽມມື້ນີ້ຫັ້ນ ພວກເຮົາກໍໄດ້ກະກຽມການຝຶກຊ້ອມ ເບິ່ງຄວາມພ້ອມ ເພື່ອຮັບໃຊ້ງານດັ່ງກ່າວ, ເຊິ່ງແຕ່ລະຂວັນນີ້ປະກອບກຳລັງນີ້ 100 ເຖິງ 150 ຄົນ. ສະນັ້ນແມ່ນອັນນີ້ແມ່ນຈຸດປະສົງຕົ້ນຕໍທີ່ພວກເຮົາໄດ້ນຳພາຂວັນກຳລັງມາຝຶກຊ້ອມ ເພື່ອເຮັດໃຫ້ມີຄວາມພ້ອມໃນການຮັບໃຊ້ງານທີ່ຈະຈັດຂຶ້ນໃນມື້ວັນທີ 22 ເດືອນ 3 ປີ 2025 ນີ້. ສະນັ້ນນີ້ ໂອກາດສຸດທ້າຍນີ້ກໍຂໍອວຍໄຊໃຫ້ພອນໃຫ້ບັນດາທ່ານຄະນະພັກຄະນະນຳຂອງສຳນັກງານອົງການ ທີ່ໄດ້ນຳພາຂວັນກຳລັງພະນັກງານລັດຖະກອນຂອງຕົນເອງເຂົ້າມາຝຶກຊ້ອມໃນມື້ນີ້, ຈົ່ງມີສຸຂະພາບເຂັ້ມແຂງ ພ້ອມກັນສ້າງຂະບວນການຮອບດ້ານໃຫ້ແກ່ວັນສຳຄັນດັ່ງກ່າວທີ່ຈະມາຮອດມາເຖິງນີ້ເນາະ. ຂໍຂອບໃຈ. ສຳລັບງານສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຢູ່ແຂວງຜົ້ງສາລີ ແມ່ນຈະໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 22 ມີນາ 2025 ນີ້ ທີ່ເດີ່ນຟາມໄຊຂອງເທດສະບານແຂວງຜົ້ງສາລີ ທີ່ເມືອງບຸນເໜືອ.